ຜູ້ຊົມ, ຕອນນີ້ເຮົາກໍຈະພາທ່ານຜູ້ຊົມໄປນອບກາບໄຫວ້ຢູ່ທີ່ວັດໜອງຄຳແສນ, ກໍຖືວ່າເປັນວັດໜຶ່ງທີ່ສັກສິດ, ເປັນທີ່ສັກກາລະບູຊາ, ເປັນສະຖານທີ່ທ່ອງທ່ຽວທາງວັດທະນະທຳ. ຖືວ່າບໍ່ແມ່ນແຕ່ຄົນລາວ, ສະເພາະແຕ່ຄົນລາວເທົ່ານັ້ນເນາະ ທີ່ເຂົ້າມາວັດແຫ່ງນີ້, ກໍຖືວ່າມີທັງມາຈາກປະເທດເພື່ອນບ້ານເຮົາ ຄືກັນກັບປະເທດໄທເນາະເຈົ້າ, ແລ້ວກໍຄົນລາວເຮົາຢູ່ຕ່າງປະເທດ ທີ່ວ່າໄດ້ມາທ່ອງທ່ຽວຢູ່ບ້ານເກີດເມືອງນອນຫຍັງຕ່າງໆ ກໍເຂົ້າໄປນອບກາບໄຫວ້ສັກກາລະບູຊາ ເປັນທີ່ເຄົາລົບບູຊານັບຖືຫຼາຍວ່າຊັ້ນຊະ. ແຕ່ກ່ອນອື່ນໝົດ ທ່ານຜູ້ຊົມ, ເຮົາກໍຈະໃຫ້ທ່ານຜູ້ຊົມໄດ້ເຫັນຖະໜົນຫົນທາງບ້ານເມືອງ ຈຸດກ່ອນຈະໄປຮອດວັດແຫ່ງນັ້ນເນາະເຈົ້າ. ເຈົ້າ, ຕອນນີ້ກໍຖືວ່າເຮົາມາຢູ່ແຖວເຂດໃກ້ຊິຮອດແຖວທາງບ້ານຫອມ ຫຍັງປະມານນີ້ນະເຈົ້າ ທ່ານຜູ້ຊົມ. ແອດແທ້ກໍບໍ່ຈື່ຊື່ບ້ານ ເພາະວ່າບ້ານຫຼາຍ ບ້ານຕິດບ້ານຕໍ່ກັນ. ສະນັ້ນໃຫ້ຮູ້ແຕ່ວ່າເສັ້ນທາງນີ້ແມ່ນກຳລັງມຸ່ງໜ້າໄປທາງບ້ານຫອມໃຕ້ບໍ່ ຈັ່ງຊີ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄປທາງວັດທົ່ງທາດ ອີ່ຫຍັງປະມານນີ້ເຈົ້າ ທ່ານຜູ້ຊົມ. ເພາະວ່າວັດໜອງຄຳແສນກໍຖືວ່າໄດ້ກາຍວັດທົ່ງທາດໄປອີກໜ້ອຍໜຶ່ງເນາະ. ເອົາ ສະນັ້ນນີ້ແຫຼະກໍຄື ລ່າສຸດໃນການອັບເດດຖະໜົນຫົນທາງ ກ່ອນຈະໄປຮອດບ້ານເຮືອນພໍ່ແມ່ພີ່ນ້ອງທີ່ເຄີຍຮູ້ຈັກເນາະ, ບ້ານຫອມຖິ່ນເພຍ ບ້ານຖິ່ນຕົມ ອີ່ຫຍັງຕ່າງໆ ທີ່ວ່າເຄີຍນ້ຳຖ້ວມແຕ່ກີ້ຫັ້ນນະ. ເຫັນບໍ່ ເພງບ້ານຫອມຖິ່ນເພຍ ອີ່ຫຍັງປະມານນັ້ນເຈົ້າ ທ່ານຜູ້ຊົມ. ຕອນນີ້ຖືວ່າຖະໜົນຫົນທາງນີ້ກໍຄືເຫັນນຳກັນນີ້ ສະດວກສະບາຍແລ້ວເດີ. ມີໄຟເຍືອງທາງພ້ອມເນາະ, ເປັນທາງຄອນກຣີດ, ມີທັງຟຸດບາດ ທັງຄົນຍ່າງ, ອັນນີ້ກໍສະດວກສະບາຍຫຼາຍລະ. ກໍມີແຕ່ຝາກໆຫັ້ນແຫຼະເຈົ້າ, ເຮົາເຫັນວ່າທາງນີ້ດີແລ້ວເນາະ, ແຕ່ວ່າຢູ່ຂອບທາງຫັ້ນກໍຍັງເຫັນແບບ ຍັງຄົງເປັນແບບຂີ້ດິນຂີ້ຝຸ່ນຫຍັງຢູ່ຫັ້ນນະເຈົ້າ. ສະນັ້ນເວລາຍາມຝົນມານີ້ ມັນກໍຊິບໍ່ສຸບໍ່ຖັງເອົາຂີ້ດິນຕ່າງໆລົງໄປໃນຄອງບໍ່, ຫຼາຍຟ້າຫຼາຍປີມັນກໍຊິເຕັມເນາະ, ມັນກໍຊິເຮັດໃຫ້ນ້ຳມັນຖ້ວມຂັງ ອີ່ປະມານນັ້ນເຈົ້າ. ກະຝາກໆເນາະ, ບໍ່ແມ່ນແຕ່ໃຫ້ທາງພາກສ່ວນກ່ຽວຂ້ອງອະນາໄມເທົ່ານັ້ນເນາະ, ບໍ່ໄດ້ໝາຍຄວາມວ່າມີແຕ່ ອພບ ເປັນຜູ້ຮັບຜິດຊອບບໍ່ ອີ່ຫຍັງປະມານນັ້ນ. ແຕ່ວ່າກ່ຽວກັບທາງພໍ່ແມ່ພີ່ນ້ອງປະຊາຊົນເຮົາກໍມີສ່ວນຮ່ວມເຊັ່ນດຽວກັນເນາະເຈົ້າ. ຈາກບ່ອນເປື້ອນນັ້ນ ເຮົາກໍເວົ້າແຕ່ບາງບ່ອນຊື່ໆດອກເຈົ້າ, ກໍບໍ່ໄດ້ໝາຍຄວາມວ່າໝົດຕະຫຼອດເສັ້ນທາງເນາະເຈົ້າ. ສະນັ້ນກໍ ເອົາ ຝາກໆ ເອົາ ບັດນີ້ເຮົາກໍ ຕອນນີ້ເຮົາກໍມາຮອດອັນບ້ານຫອມໃຕ້ເນາະເຈົ້າ. ແອດມິນຈື່ປ້ຳນ້ຳມັນ ML ນີ້ນະເຈົ້າ. ປ້ຳນ້ຳມັນພລາສສີເຫຼືອງໆນີ້ນະ ຈື່ໄດ້ວ່າເປັນບ້ານຫອມໃຕ້ ເພາະວ່າອີກໜ້ອຍໜຶ່ງນີ້ກະຈະເຫັນປ້າຍເບື້ອງຂວາມືທາງເຂົ້າວັດທົ່ງທາດ ບ້ານຫອມໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເຈົ້າ. ບ້ານນີ້ກໍຖືວ່າເປັນບ້ານໜຶ່ງທີ່ມີການປູກຝັງລ້ຽງສັດກັນຫຼາຍເນາະເຈົ້າ. ຜັກສ່ວນໃຫຍ່ທີ່ເຮົາກິນຢູ່ທຸກມື້ນີ້ ກະມາຈາກບ້ານຫອມໃຕ້ນີ້ກໍບໍ່ແມ່ນໜ້ອຍເດ້ເຈົ້າ. ກໍຖືວ່າເປັນບ່ອນຜະລິດຜັກກໍເປັນໄປໄດ້, ແຕ່ຍາມຟ້າຍາມຝົນນີ້ ໂອ້ຍ ເນາະ ນ້ຳຖ້ວມລະອີ່ໂຕນເພິ່ນ. ເອົາ ເມື່ອກີ້ນີ້ເຈົ້າ ເມື່ອກີ້ນີ້ຖືວ່າເປັນໂຄ້ງບ່ອນທາງເຂົ້າວັດທົ່ງທາດເດີເຈົ້າ. ເຮົາກຳລັງມຸ່ງໜ້າຈະໄປວັດໜອງຄຳແສນ. ກໍຝາກໆເດີພີ່ນ້ອງເຮົາ ຢູ່ທີ່ໃກ້ຢູ່ໄກເນາະ ເຖິງຮອດຕ່າງປະເທດພຸ້ນນະ, ຜູ້ທີ່ມີພູມລຳເນົາ ມີບ້ານມີເຮືອນ ຢູ່ແຖວເຂດຂອງທາງນີ້ລະ ເສັ້ນທາງມາທາງລຽບຕາມແຄມຂອງເມືອງຫາດຊາຍຟອງ ອັນນະຄອນຫຼວງວຽງຈັນນີ້ ກະຄິດຮອດບ້ານຄິດຮອດເມືອງ ກະສາມາດເບິ່ງຄລິບນີ້ໄປກ່ອນໄດ້ເຈົ້າ. ແອດມິນນັ້ນ ຄ່ອຍໆເວົ້າ ເນື່ອງຈາກວ່າມັນເຈັບຄໍນະເຈົ້າທ່ານຜູ້ຊົມ, ກິນເຢັນຫຼາຍເນາະ ກິນເຢັນຫຼາຍ ກະໄດ້ເຈັບຄໍ ຕ້ອງຂໍອະໄພຫຼາຍເຈົ້າ. ແຕ່ກີ້ນີ້ກະຂີດເສັ້ນແຕ້ມເສັ້ນນະເຈົ້າ. ແຕ່ວ່າມັນກະຢາກລຶບໄປລະ. ຄິດວ່າຍັງອີກບໍ່ດົນນີ້ກະຄືຈະຮອດວັດໜອງຄຳແສນແລ້ວເນາະເຈົ້າ. ຍວດຍານພາຫະນະເບົາບາງເນາະເຈົ້າ. ນີ້ ໃນປັດຈຸບັນນີ້ ທາງເມືອງຫາດຊາຍຟອງເຮົາ ລຽບຕາມຖະໜົນທີ່ເຮົາຜ່ານມານີ້ນະເຈົ້າ, ແຕ່ ຕ່ວ່າເປັນຖະໜົນຈຸດແຄມຂອງຫັ້ນ ສ່ວນໃຫຍ່ເພິ່ນກະຖືວ່າເຮັດປູຄອນກຣີດເດ້ເຈົ້າ, ປູທາງປູຄອນກຣີດ ແລ້ວກະເຮັດເປັນຕາຝັ່ງກັນເຈື່ອນເນາະ ເພື່ອປ້ອງກັນນີ້ແຫຼະ ບໍ່ໃຫ້ຕາຝັ່ງມັນຖືກເຊາະເຈື່ອນເລິກເຂົ້າມານີ້ແຫຼະ ເພິ່ນກະໄດ້ເຮັດຫຼາຍແລ້ວເດ້. ເມື່ອກີ້ນີ້ເຮົາກະເຮັດຂ່າວກ່ຽວກັບວ່າ ນະຄອນຫຼວງວຽງຈັນເຮົາມີຫຼາຍຕົວເມືອງທີ່ກຳລັງຈະກໍ່ສ້າງທາງເບຕົງເສີມເຫຼັກ, ສະນັ້ນກະຖືວ່າເປັນຂ່າວດີເນາະເຈົ້າ. ໜຶ່ງໃນຕົວເມືອງທີ່ຈະກໍ່ກະຄືເມືອງຫາດຊາຍຟອງນີ້ກະມີເນາະ. ເອົາ ນີ້ໄດ້ຮອດແລ້ວເຈົ້າ, ຮອດແລ້ວ ວັດໜອງຄຳແສນເນາະເຈົ້າ. ມາຕອນນີ້ຮູ້ສຶກວ່າມີການປ່ຽນແປງຫຼາຍເດ້ ເພາະວ່າຕອນແອັດມາຊຸດກ່ອນ ຍັງບໍ່ແມ່ນເປັນທາງຄອນກຣີດເນາະ, ຍັງເປັນທາງດິນແດງຢູ່ນີ້ນະ, ແຕ່ວ່າເປັນດິນທີ່ແໜ້ນເນາະເຈົ້າທ່ານຜູ້ຊົມ. ແຕ່ມາທ່ຽວນີ້ເປັນທາງຄອນກຣີດເຂົ້າໄປນີ້ ໂອ້ ຄັກແທ້ເຈົ້າທ່ານຜູ້ຊົມ, ກະສະດວກສະບາຍ. ເສັ້ນທາງຄືເຫັນນຳກັນເນາະເຈົ້າ, ມັນເປັນເສັ້ນທາງທີ່ບໍ່ໄດ້ກວ້າງຫຍັງຫຼາຍຫັ້ນນະເຈົ້າ, ເປັນເສັ້ນທາງທີ່ແຄບ. ສະນັ້ນ ການໃຊ້ລົດໃຊ້ຖະໜົນ ສວນຊົນກັນໄປມາເຂົ້າຊຸມຊົນ ກໍຕ້ອງຄ່ອຍຂີ່ຄ່ອຍເລັ່ງຄ່ອຍໄປເດີເນາະເຈົ້າ. ເຮົາເຫັນບາງຄົນນີ້ບໍ່ຮູ້ວ່າເປັນຫຍັງ ຂຶ້ນລົດແລ້ວກໍໃຈຮ້ອນໃຈຮ້າຍ ຂັບລົດຂັບລາງຂີ່ໄວໆ ສະນັ້ນມັນກະຕ້ອງມີການເບິ່ງຄວາມເປັນຈິງແດ່ເນາະເຈົ້າ. ຈຸດໃດທີ່ເປັນບ້ານເຮືອນຄົນຊຸມຊົນຕ່າງໆຈັ່ງຊີ້ ເຮົາກະຄວນຄ່ອຍໄປຄ່ອຍມາ ຈັ່ງໃດກໍຮອດຈອດເຖິງຄືເກົ່າຫັ້ນແຫຼະ. ສະນັ້ນກະເພື່ອບໍ່ໃຫ້ເກີດອຸບັດຕິເຫດເນາະ ຈັກໜ້ອຍໄປຕຳເລັກໆນ້ອຍໆ ແລ່ນຫຼິ້ນນຳແຄມທາງ ຫຼືວ່າຊັ້ນກະສັດສາວາສິ່ງ ຈະເຮັດໃຫ້ເຮົາເກີດອຸບັດຕິເຫດໄດ້. ອັນນີ້ກະຝາກໆເນາະເຈົ້າ ຝາກໆ ລູກຫຼານໃຜໆກະຮັກ ອີ່ຫຍັງປະມານນັ້ນ. ໃນລະບຽບກົດໝາຍເພິ່ນກະບອກໄວ້ແລ້ວວ່າ ເຂົ້າຊຸມຊົນນີ້ບໍ່ໃຫ້ຂີ່ໄວ ຂັບຂີ່ໄວເນາະເຈົ້າ 20 ຫຼື 30 ປະມານນີ້ລະເຈົ້າ ຍັງຢາກໄວໄດ້ແຫຼະເນາະ. ຕອນນີ້ເຮົາກໍໃກ້ຈະຮອດວັດໜອງຄຳແສນແລ້ວເຈົ້າທ່ານຜູ້ຊົມ. ນີ້ຖືວ່າບ້ານເພິ່ນນີ້ມີຂາຍເຂົ້າປຸ້ນແຈ່ວຂີງເນາະ ແລ້ວກະມີຂາຍກ່ຽວກັບປະເພດໝາກໄມ້ ໝາກກ້ວຍ ບາງຢ່າງທີ່ວ່າເພິ່ນປູກ ເປັນຜັກໝີ່ ຊີຊາມ ອີ່ຫຍັງຕ່າງໆນີ້ ເຮົາກໍສາມາດຊື້ໄດ້ເດີເຈົ້າ. ເປັນຜັກ ກະບໍ່ແນ່ວ່າເປັນຜັກປອດສານພິດບໍ່ ແຕ່ວ່າບາງບ່ອນກະແມ່ນປອດສານພິດ ອີ່ຫຍັງປະມານນັ້ນເຈົ້າ. ໂອ້ ຖືວ່າພັດທະນາໄດ້ດີເຈົ້າ ໄດ້ທາງດີແບບນີ້ກະໄຄເນາະ. ຕໍ່ໄປຖະໜົນຫົນທາງກະຊິດີຂຶ້ນເບິດແລ້ວເຈົ້າ. ນີ້ໜ້າຈະແມ່ນວັດນີ້ລະເຈົ້າ ວັດໜອງຄຳແສນ. ແມ່ນໆໆ ເຈົ້າ ແມ່ນລະ. ແລ້ວເຮົາສາມາດເຫັນວ່າເບື້ອງຊ້າຍມືນີ້ ເພິ່ນມີການຂາຍທູບທຽນດອກໄມ້ອີ່ຫຍັງຕ່າງໆ ຈຳນວນຫຼວງຫຼາຍໃຫ້ກັບນັກທ່ອງທ່ຽວຜູ້ທີ່ມາສັກກາລະບູຊາໃນອົງພະຍານາກ ຫຼວງປູ່ ແລ້ວກະບູຊົມບູຊາໃນເຊີງພຸດທະສາສະໜານະເຈົ້າ. ແລ້ວແອດມິນຈະເອົາລົດເຂົ້າໄປຈອດທາງໃນ ເພາະວ່າບ່ອນຈອດລົດໃຫຍ່ເພິ່ນໃຫ້ຈອດຢູ່ເບື້ອງໃນເດີເຈົ້າ. ເພິ່ນຈະມີປ້າຍບອກເນາະ ໜ້າຈະມີປ້າຍບອກນີ້ນະ. ມື້ນີ້ຖືວ່າຜູ້ຄົນກໍບໍ່ຫຼາຍ ເບົາບາງ ແຕ່ລະມື້ລະເວັນນີ້ແມ່ນຖືວ່າ ໂອ້ ຫຼາຍ ເພາະວ່າຜູ້ຄົນມາເຮັດບຸນຫັ້ນນະເຈົ້າ ບໍ່ແມ່ນວ່າມາ ເພິ່ນຈະມາຢູ່ດົນ ແບບວ່າມາເຕົ້າໂຮມກັນ ມັນບໍ່ແມ່ນແບບນັ້ນ. ດຽວເຂົາຈອດລົດກ່ອນເດີເຈົ້າ. ເພິ່ນມາສ່ວນໃຫຍ່ແມ່ນມາເຮັດກ່ຽວກັບເລື່ອງມາຂໍອີ່ຫຍັງຕ່າງໆແລ້ວເນາະ ແລ້ວກະເພິ່ນກໍກັບ ບໍ່ແມ່ນວ່າຈະມາແຊ່ຢູ່ຄືກັນກັບງານບຸນອີ່ຫຍັງຕ່າງໆ ປະມານນັ້ນເຈົ້າ. ວ່າວັດເພິ່ນງາມໆ ເຈົ້າທ່ານຜູ້ຊົມ ກວ້າງຂວາງສະອາດ ປູຄອນກຣີດ ປູອັນນັ້ນເບິດລະ. ເອົາ ດຽວເຮົາລົງໄປເບິ່ງຢູ່ລຸ່ມນຳກັນເຈົ້າທ່ານຜູ້ຊົມ. ຢ່າລືມກົດ Subscribe ຊ່ອງນີ້ເດີເຈົ້າ. ຮອດແລ້ວວັດໜອງຄຳແສນທ່ານຜູ້ຊົມ ເດີ ມາເອົາບຸນນຳກັນເດີ. ແອດມິນນີ້ມາສອງເທື່ອລະ ແຕ່ວ່າເທື່ອທຳອິດນີ້ກໍບໍ່ໄດ້ເຂົ້າມານີ້ ເທື່ອນີ້ແມ່ນເທື່ອທີສອງໄດ້ເຂົ້າມາເນາະເຈົ້າ. ເບິ່ງພາບບັນຍາກາດວັດສັກສິດໜອງຄຳແສນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນຳກັນເຈົ້າ. ເດີ ແມ່ນໃຜໄດ້ເຫັນ ຂໍໃຫ້ໄດ້ບຸນຫຼາຍໆເດີ ບຸນຄ້ຳນຳສູ່ ໂຊກໃຫ້ໝານເດີ. ວັດໜອງຄຳແສນ ບັນຍາກາດຢູ່ທີ່ພາຍໃນວັດໜອງຄຳແສນ. ຈັກໜ່ອຍເຮົາຊິພາຍ່າງໄປເບິ່ງອົງພະຍາຫຼວງປູ່. ແຕ່ຕອນນີ້ໄປຊອກຫາໝາກເປັງ ບ່ອນທູບທຽນ ໄປສັກກາລະບູຊາເພິ່ນ. ໂອ້ ວັດເພິ່ນງາມແທ້ໆເຈົ້າ ທ່ານຜູ້ຊົມເອີຍ. ນະ ວັດເພິ່ນນະ ຂໍແຈກໄວ້ນີ້. ໂອ້ ສາທຸ ໂອ້ ເປັນບຸນຕາແທ້ເດນີ້ ໄດ້ມານະ. ຄວາມເຊື່ອ ສາທຸເນາະ ສາທຸເດີ ໄດ້ມາແທ້ໆ ໄດ້ມານົບມາກາບໄຫວ້ໄດ້ແລ້ວບັດນີ້ນະ. ດຽວເຮົາໄປຊື້ເບິ່ງບັນຍາກາດເພິ່ນຂາຍໝາກເປັງ ຂາຍທູບ ຂາຍທຽນ ຕອນເປັນຈັ່ງໃດເນາະ. ໂອ້ ອອດຂາຍໝາກເປັງໝາກທຽນ ທູບທຽນ ຫຼາຍໆເນາະ ເປັນຕະຫຼາດໃຫຍ່ເດ້ນະ. ມາພໍດີແຫຼະ ເອົາ ເພິ່ນຜູ້ດາວໄປທາງໃດ? ອັນນີ້ 89 ບາດໄດ້. ງາມໆເນາະ. ອັນນີ້ເທົ່າໃດກໍ? ອັນນີ້ 49 ເປັນຂອງເປັນຊັບພັກເຊ. ນີ້ເຈົ້າທ່ານຜູ້ຊົມ ອົງພະຍານາກ ມື້ນີ້ເຮົາຈະມາເຮັດບຸນເນາະ ເຮົາຈະມາເຮັດບຸນ. ເດີ ອົງຫຼວງປູ່ ຜູ້ຂ້າຊິມາກາບໄຫວ້ມື້ນີ້. ຂໍໃຫ້ລູກຊ້າງລູກມ້າມີສຸຂະພາບແຂງແຮງ ຄວາມສຸກຄວາມຈະເລີນທັງຄອບຄົວ ຂໍໃຫ້ໂຊກໃຫ້ລາບໃຫ້ໝານ. ອາຍຸໝັ້ນຂວັນຍືນ ໃຫ້ໂຊກໃຫ້ລາບ ສຸຂະພາບແຂງແຮງ. ຄັນໂຊກລາບ ມາເຮັດບຸນຂະໜ້ອຍ. ຂໍເປັນສັງກະດີເດີ ຂໍເປັນລົດຊ້າງນະ ສາທຸນະ. ອ້າວ ຂໍສາທຸ. ເພິ່ນງາມແທ້ເດ້ ງາມໆ ຫຼວງປູ່ ສາທຸຂະໜາດ ສາທຸ ສາທຸ ສາທຸ. ເຈົ້າ ໃຫ້ເຈົ້າທ່ານຜູ້ຊົມທີ່ວ່າມີຊື່ວ່າໜອງຄຳແສນເນາະ ຕຳນານມີເດ້ ເມືອງລາວເຮົານີ້ ໂດຍສະເພາະແມ່ນເຂດຫາດຊາຍຟອງນີ້ແຫຼະ ເມືອງສີສັດຕະນະ ປະມານນັ້ນແຫຼະເຈົ້າ. ແອດມິນກໍບໍ່ຮູ້ລາຍລະອຽດ ມື້ໜ້າຈະຄົ້ນເບິ່ງເນາະເຈົ້າ. ໜອງຄຳແສນ ໜອງຄຳແສນທີ່ເຮົາຢາກຮູ້ຈັກ ແຕ່ກີ້ໄດ້ຍິນແຕ່ຊື່ ມາເບິ່ງເຫັນລະບັດນີ້ເນາະ ໜອງເປັນແນວໃດເຈົ້າ. ໜອງຄຳແສນກໍຈະເປັນນີ້ເນາະ ເປັນໜອງໃຫຍ່ຫັ້ນເດີເຈົ້າ ເປັນໜອງໃຫຍ່. ເພິ່ນສ້າງເພິ່ນສາຢູ່ວັດນີ້ກໍດີ ງາມ ງາມເດ້ ເພາະວ່າເພິ່ນຈັດສັນເປັນລະບົບລະບຽບເດ້ເນາະ. ຍັງຢູ່ໃນຂັ້ນຕອນການສ້າງຢູ່ເຈົ້າ. ມາແຖວນີ້ ແຖວວັດໜອງຄຳແສນ ເສັ້ນທາງຈະເຂົ້າມາວັດໜອງຄຳແສນ ເພິ່ນປູຄອນກຣີດ ຈົບງາມບາດນີ້ນະ ສະດວກສະບາຍ. ໂອ້ ເອົາ ສາທຸນຳເນາະ. ຮ້ານຂາຍເຄື່ອງບູຊົງບູຊາກະຫຼາຍໆເຈົ້າ. ເອົາ ຜ້າຍັງມາຕາກຢູ່ນີ້ ວັດໜອງຄຳແສນເພິ່ນນີ້. ຕະກີ້ເຮົາມານີ້ ຕອນນັ້ນຫຼາຍປີລະ ບໍ່ທັນໄດ້ປູຄອນກຣີດ. ມາເທື່ອນີ້ໄດ້ປູຄອນກຣີດຈົນອອກນອກທາງພຸ້ນແຫຼະ. ຖືວ່າເປັນການພັດທະນາເຂົ້າມາສະຖານທີ່ສັກກາລະບູຊາວັດທະນະທຳ ງາມເຈົ້າ ຊົມເຊີຍ ສາທຸ ສາທຸ ສາທຸ. ວັດທົ່ງທາດພັດທະນາລາມ ບ້ານຫ້ອງໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ.